ກ່ຽວແຫ້ງເບິດແລ້ວ. ໄອ້ນີ້ ເສີຍ. ຕົ້ມໄກ່ຂອງເຮົາ. ຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລ້ວກະສະຫວັດດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ມື້ນີ້ກະພາເມຍພາລູກເນາະ ເຂົ້າໄຮ່ ເຂົ້າໄຮ່ເກົ່າ ບໍ່ແມ່ນໄຮ່ໃໝ່. ອັນນີ້ກໍຄືມື້ນີ້ນີ້ແມ່ນເຮົາຊິເຂົ້າໄປປູຫຍ້າທີ່ເຮົາຖາງໄວ້ມື້ນັ້ນ ດົນແລ້ວ ເຮົາຖາງໄວ້ແຕ່ອາທິດກ່ອນໆເນາະ, ເພາະວ່າຕອນນີ້ມັນແຫ້ງແລ້ວເນາະ ຫຍ້າທີ່ເຮົາຖາງໄວ້ ຫຍ້າບ່ອນເຮົາຊິເຮັດສວນຜັກອີ່ຫຍັງແຫຼະ. ມື້ນີ້ກໍເຮົາຊິມາປູເລີຍເນາະ ເພາະວ່າມີບ່ອນໜຶ່ງເຮົາຖາງແລ້ວກະເຂ່ຍຫຍ້າອອກ ເພື່ອໃຫ້ດິນມັນແຫ້ງ, ແຕ່ວ່າດຽວນີ້ດິນມັນແຫ້ງແລ້ວ ເຮົາກໍຊິເອົາຫຍ້າທີ່ເຮົາຖາງມັນແຫ້ງຫັ້ນມາປູໄວ້ ເຮົາຊິຈູດເນາະ. ແລ້ວກໍມື້ນີ້ເຮົາກໍຖືເຂົ້ານ້ຳມານຳ ເຮົາຊິມາເຮັດກິນເຮັດຢາກຢູ່ຖຽງໄຮ່ ຢູ່ນີ້ກໍດົນ ເຮົາກໍບໍ່ໄດ້ເຂົ້າຢູ່ໄຮ່ເກົ່າ. ໄຮ່ໃໝ່ນີ້ກໍຍັງບໍ່ທັນໄດ້ເຂົ້າມາຖາງຄືເກົ່າເນາະ, ແຕ່ເບິ່ງເນາະ ມື້ອື່ນມື້ຮື ມື້ໃດວ່າງເຮົາກໍຊິເຂົ້າ, ຖ້າວ່າມັນບໍ່ຄາວຽກບໍ່ຄາງານແນວອື່ນ ເຮົາກໍຕ້ອງໄດ້ເຂົ້າໄຮ່ ເພາະວ່າຊ່ວງນີ້ນີ້ເປັນລະດູຊ່ວງເຮົາຖາງໄຮ່. ແຕ່ວ່າຕອນນີ້ກໍພາເມຍລອງໄປເຮັດອັນນີ້ກ່ອນເນາະ, ຢ້ານຊິບໍ່ທັນລະດູເຮົາຊິປູກ, ເຮົາໄປປູຫຍ້າທີ່ເຮົາຖາງຫັ້ນ ແລ້ວກໍຈຶ່ງຈູດເນາະ. ແຕ່ວ່າຈູດນີ້ບາງເທື່ອຕອນແລງຈັກໜ້ອຍເນາະ ເຮົາຊິຈູດເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ມື້ນີ້ນີ້ຄ່ອນຂ້າງຈະສວຍແລ້ວ ເຮົາມານີ້ ແດດແຮງເລີຍ. ເຮົາຊິຫາຫົດພືດຜັກນີ້ກ່ອນນີ້ ພືດຜັກຂອງເຮົາກະຫ່ຽວແຫ້ງເບິດ, ເຮົາກໍບໍ່ໄດ້ເຂົ້າຫຼາຍມື້ແລ້ວຢູ່ນີ້ເນາະ. ພຸ້ນພີ່ນ້ອງ ບ່ອນເຮົາຖາງຢູ່ລຸ່ມເນາະ ຈັກໜ້ອຍ ບ່ອນເຮົາຖາງມື້ນັ້ນແຫຼະ ເຮົາຊິເອົາຫຍ້າຕົວມັນແຫ້ງຫັ້ນມາປູນີ້. ໝາກອຶໝາກແຕງທີ່ເຮົາປູກຢູ່ນີ້ນີ້ ຫ່ຽວແຫ້ງເບິດແຫຼະ. ໂອ້ ຊ່ວງນີ້ນີ້ເລີ່ມແລ້ວ ເລີ່ມຈະແດດຈະແຮງແລ້ວ. ເອົາ ຫົດເລີຍນ້ອງພອຍ. ຫ່ຽວແຫ້ງເບິດແຫຼະ ຜັກແຖວນີ້ນີ້ ໃນທີ່ເຮົາກະເຮົາຫຍັງ. Bong dua ni hau ni. Terus bong chen nok ni. ຕົ້ນໝາກແຕງ ໝາກອຶທີ່ເຮົາປູກອັນນີ້ກະຫ່ຽວແຫ້ງເບິດພີ່ນ້ອງເນາະ. ບໍ່ໄດ້ມາຫົດຫຼາຍມື້ແລ້ວ. ຕອນນີ້ກະລຽບຮ້ອຍ ເຮົາຫົດສວນຜັກຂອງເຮົາ. ຕໍ່ໄປນີ້ແມ່ນເຮົາຊິໄປປູເລີຍເນາະ ເອົາຫຍ້າຂອງເຮົານີ້ ພີ່ນ້ອງເບິ່ງນີ້ ມັນແຫ້ງດີແລ້ວນີ້ ຫຍ້າທີ່ເຮົາຖາງມື້ນັ້ນເນາະ ກໍບໍ່ຫຼາຍ ພຸ້ນຢູ່ລຸ່ມນະພີ່ນ້ອງເນາະ ບ່ອນມັນພຽງໆຢູ່ລຸ່ມຫັ້ນນະ ເພາະວ່າມື້ເຮົາຖາງຢູ່ຫັ້ນເນາະ ມັນຈະຄ່ອນຂ້າງປຽກດິນ ເຮົາກໍເລີຍຖາງອອກເບິດຫຍ້າເນາະ ໃຫ້ມັນແປ້ນ. ດຽວນີ້ມັນແຫ້ງແລ້ວດິນ ແລ້ວກໍຫາເຮົາເອົາມື້ນີ້ແຫຼະ ເອົາຫຍ້າຫັ້ນມາປູໄວ້ເລີຍ ເພື່ອເຮົາຊິຈູດນີ້ ຟາກເບື້ອງນີ້ນີ້ ແລ້ວກໍເບື້ອງນີ້ອີກນີ້ ເຮົາຊິຈູດເນາະ ເພື່ອຊິປູກພືດຜັກຕ່າງໆເນາະ ເພາະວ່າມັນມີນ້ຳແຕ່ນີ້ນີ້ ນ້ຳໄຫຼ ເຮົາກໍຊິປ່ອຍເປັນຮ່ອງເປັນຮ່ອງ ເທື່ອລະໜ້ອຍເທື່ອລະໜ້ອຍ ໃຫ້ນ້ຳມັນຊຶມຢູ່ນີ້ນະ ມັນຈຶ່ງປູກພືດຜັກຈະງາມເນາະພີ່ນ້ອງເນາະ. ບ່ອນນີ້ແຫຼະພີ່ນ້ອງ ນີ້ໆ ຫຍ້າທີ່ເຮົາຖາງໄວ້ ນີ້ໆ ໂຕນີ້ ເຮົາຈະເອົາຫຍ້ານີ້ແຫຼະມາປູບ່ອນຫັ້ນເນາະ. ຕອນນີ້ກະຊິແຫ້ງໆໜ້ອຍໜຶ່ງ ແຕ່ວ່າກະຍັງຢູ່ຊຸ່ມເນາະ ເພາະວ່າບ່ອນນີ້ມັນເປັນໜອງເນາະ ເຂົາຂຸດໜອງຊ່ວງນັ້ນ ເຮົາກະຖາງອອກຫຍ້ານີ້. ດຽວນີ້ກະຄະແນນໜ້ອຍໜຶ່ງ ມັນແຫ້ງແລ້ວດິນ. ອັນນີ້ຮ່ອງລະບາຍນ້ຳເຮົາຂຸດ ບ່ອນນີ້ນີ້ແຫ້ງແລ້ວນະ ເອົາໂຕນີ້ແຫຼະມາປົກເລີຍ. ຂ້ອຍກະເຈຍນ້ອງແພງໄປນຳນີ້ ເຮົາກະຊິເອົາມາປົກເລີຍເນາະ. ເອົາມາປູເລີຍ ບ່ອນໃດຍັງບໍ່ທັນມີນີ້ ນີ້ເຮົາກະປູ. ຕອນນີ້ກະສຳເລັດລຽບຮ້ອຍແລ້ວ ເຮົາປູຫຍ້າຂອງເຮົານີ້ ແຕ່ເຮົາຊິເອົາໄວ້ຈັກສອງສາມມື້ເນາະ ມັນແຫ້ງດີລະອຽດດີຈຶ່ງລົງມາຈູດເນາະ. ເມຍຍັງທາງຢູ່ລຸ່ມຫັ້ນເນາະ ນ້ອງພອຍກະກັບແລ້ວເນາະ. ເຮົາກະຊິພັກທ່ຽງອີກ ຫາເກັບພືດຜັກຈັກໜ້ອຍເນາະ. ຕອນນີ້ເຮົາກະຊິພັກທ່ຽງພີ່ນ້ອງເນາະ ສຳເລັດເຮົາໄປປູຫຍ້າບ່ອນເຮົາທາງຫັ້ນເນາະ ແລ້ວກະຈັກໜ້ອຍນີ້ຊິພານ້ອງພອຍຫາເກັບພືດຜັກເນາະ. ສ່ວນເມຍນີ້ໄປເກັບໝາກພິກເນາະ ວ່າຊິຍັງມີບໍ່ເນາະໝາກພິກ. ເຮົາຊິຕົ້ມໄກ່ຂອງເຮົາກ່ອນເນາະພີ່ນ້ອງເນາະ. ນີ້ໄກ່ທີ່ແກະຮີດມື້ວານນີ້ແຫຼະ ນີ້ເມຍຕົ້ມໄວ້ ແຕ່ວ່າຍັງບໍ່ທັນສຸກປານໃດ ເຮົາກໍເລີຍເອົາມາຕົ້ມຢູ່ນີ້ແຫຼະ. ໄກ່ນ້ອຍໆນີ້ ບໍ່ໃຫຍ່ນີ້ ນີ້ພີ່ນ້ອງ ໄກ່ຂອງເຮົານີ້ ໄກ່ທີ່ເຮົາແກະຮີດມື້ວານນີ້ ນີ້ເມຍຕົ້ມ ເພາະວ່າມື້ວານກໍມີຂອງກິນພີ່ນ້ອງເນາະ ກໍເລີຍເອົາໄວ້ນີ້ ແຕ່ວ່າຍັງບໍ່ທັນໄດ້ສຸກປານໃດນີ້ ເຮົາກໍເລີຍເອົາມາຕົ້ມອີກ. ຄ້າງໝໍ້ກ່ອນພີ່ນ້ອງ. ຊອຍຂ່າ ນ້ຳກະຟົດແລ້ວ ໃສ່ຂ່າ ແລ້ວກະໃສ່ໄກ່ຂອງເຮົາເລີຍ ຕົ້ມຄືນອີກເນາະ. ເກັບ ນີ້ ນີ້ ເກັບເລີຍ. ເກັບຫາຫັ້ນເດ້ ເກັບດອກມັນ ດອກມັນ. ໝາກບວບນີ້ມັນຈະບໍ່ຄ່ອຍໃຫຍ່ແຫຼະ ວິດລະດູຂອງມັນ. ເອົາມານີ້ ເກັບອີກ. ນີ້ໝາກໃຫຍ່ອີກ ນ້ອງພອຍເກັບ. ເອົາ ຍັດໃສ່ນີ້ ໃສ່ຖ້ວຍນີ້ ໃສ່ຖ້ວຍ. ໝາກໃຫຍ່ ຢ່າລົງ ຢ່າລົງທາງຫັ້ນ ຢ່າລົງ ໄປ. ຕົວໃດມັນຊິງໍ ຊິລົ້ມ ຊິຫັກ ເຮົາຈະເກັບເອົາເລີຍ. ບົວນີ້ງາມເນາະ ຢູ່ນີ້ເນາະ ພີ່ນ້ອງເນາະ. ຫອມປ້ອມນີ້ມັນສູງ ມັນແກ່ແລ້ວ ພີ່ນ້ອງເນາະ. ກັບຫອມເປ. ພໍແລ້ວ ອັນໜຶ່ງ ພໍແລ້ວ ບໍ່ເກັບຕອນນັ້ນ. ກໍເອົາມາລ້າງພືດຜັກ. ໝາກຫຸ່ງພີ່ນ້ອງ ຊິເຮີມໆແລ້ວໝາກຫຸ່ງ ເຮົາຊິຜ່າເຄິ່ງເອົາມາຕຳສົ້ມນະ. ຜ່າເຄິ່ງແລ້ວກໍຈຶ່ງປອກເນາະ. ເຮົາຍ່າງໜັງໝູນຳ. ຕອນນີ້ກໍລຽບຮ້ອຍ ເຮົາລ້າງພືດຜັກເນາະ. ຕົ້ມໄກ່ຂອງເຮົາກໍໜ້າຈະສຸກແລ້ວ ສ່ຳນີ້ນະ. ນີ້ພີ່ນ້ອງ ໂອ້ ລົມແຮງອີກ. ສຸກລຽບຮ້ອຍ ຕົ້ມໄກ່ຂອງເຮົາ. ຈະປົງເລີຍ ຕົ້ມໄກ່ຂອງເຮົາ. ຊິສຸກແລ້ວພີ່ນ້ອງເນາະ ໝາກຫຸ່ງຂອງເຮົາ. ໃສ່ໝາກພິກ ໃສ່ກະທຽມເນາະ ອັນນີ້ໃສ່ເກືອ ໃສ່ເກືອໜ້ອຍໜຶ່ງພີ່ນ້ອງ. ໃສ່ປາແດກ ບໍ່ແມ່ນປາແດກ ກະປິເນາະ. ໃສ່ຜົງນົວ ເອົາ ຕຳບັດນີ້ ກະປິກໍເຮົາໃສ່ຈັກໜ້ອຍ ປາແດກນຳຫຼັງເຮົາໃສ່ເນາະ. ພອຍກໍນອນຫຼັບ ບັດເຮົາກິນເຂົ້າຈັກໜ້ອຍຈຶ່ງປຸກ. ບັດນີ້ເຮົາຊິໃສ່ເລີຍ ໝາກຫຸ່ງຂອງເຮົາ. ຕຳປະມານນີ້ແຫຼະພີ່ນ້ອງ. ບັດນີ້ເຮົາຊິໃສ່ປາແດກອີກ ປາແດກສຳເລັດຮູບພີ່ນ້ອງເນາະ. ໃສ່ລົງໄປ ໃຫ້ມັນເຂັ້ມຂຸ້ນເລີຍຊະ. ບັດນີ້ໃສ່ໝາກເລັ່ນອີກພີ່ນ້ອງ. ສຸດທ້າຍນີ້ໃສ່ມະນາວນີ້. ບີບກ່ອນມະນາວ. ຽບຮ້ອຍນ້ອງ ຕຳບັກຫຸ່ງຂອງເຮົາ. ເຂັ້ມຂຸ້ນຂະໜາດເນາະ ຕຳບັກຫຸ່ງຂອງເຮົາ ລຽບຮ້ອຍພີ່ນ້ອງ ຕຳບັກຫຸ່ງຂອງເຮົາ. ຊອຍຫອມບົ່ວ ນີ້ຫອມເປ. ອັນນີ້ເຮົາຊິປຸງແຈ່ວ ໃສ່ເຄື່ອງຫອມເລີຍ ໃສ່ຫອມປ້ອມ ຫອມແດງ ຫອມບົ່ວ ຫອມເປ. ຜັກກະເຮົາຈະແກ້ມເນາະພີ່ນ້ອງເນາະ. ຕຳບັກຫຸ່ງ ແລ້ວກະແຈ່ວ ອັນນີ້ແມ່ນນ້ຳມັນນະ ນ້ຳມັນໝູ ໜັງໝູເນາະພີ່ນ້ອງເນາະ ແລ້ວກະຕົ້ມໄກ່ ຕົ້ມໄກ່. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະພີ່ນ້ອງ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ມີແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ ກິນເຂົ້າທ່ຽງຢູ່ຖຽງໄຮ່ຖຽງສວນພີ່ນ້ອງເນາະ. ບັນຍາກາດລົມພັດເຢັນໆນີ້ ລົມມາແລ້ວ. ເອົາ ມາ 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 ສູ່ໝ່ອງສູ່ບ່ອນພີ່ນ້ອງ. ໄດ້ ລີເນັກລັນລັນຕະ. ງົວກັນດັນ. ກິນຫຼາຍໆ ນ້ອງພອຍ ກິນກັບເຂົ້າຫັ້ນ ກິນເຂົ້າ ກິນເຂົ້າ. ເອົາມາ ມາ ມາກິນເຂົ້າ. ມັນໝູ ໜັງໝູ. ແຂງເນາະ. ໂອ້ຍ ຄືບໍ່ຍັງເຈົ້າ ເດັກ ເດັກ ເດັກ.